ນ້ອງຈະກົດແຊໃຫ້. ແມ່ນໄໝ? ໄປນັ່ງເບິ່ງໄລ. ສະບາຍດີເນາະ, ຕອນນີ້ພວກເຮົາກຳລັງລໍຖ້າເວລາທີ່ຈະເຂົ້າມາເປີດຫ້ອງກຸ່ມສົນທະນາເນາະ ໃນຫົວຂໍ້ສະພາບການເປັນຢູ່ລາວ ກ່ຽວພັນເຖິງການທ່ອງທ່ຽວໃນປັດຈຸບັນເນາະ. ດຽວມາຖ້າໜ້ອຍໜຶ່ງເດີ. ກ່ອນອື່ນຂໍສະບາຍດີທຸກທ່ານທີ່ເຂົ້າມາເບິ່ງໄລຟ໌ຂອງເພຈເນາະ PG2 Channel. ມື້ນີ້ແມ່ນເຮົາຈະມາເຂົ້າຮ່ວມເນາະ ກຸ່ມສົນທະນາເນາະ ທີ່ເພິ່ນໃສ່ຊື່ຫົວຂໍ້ວ່າເປັນສົນທະນາກ່ຽວກັບສະພາບການບິນໃນລາວເນາະ First Aviation Talk in Laos ເນາະ. ອັນນີ້ແມ່ນເຮົາໃຊ້ລະບົບສົນທະນາແບບໃໝ່ເນາະ ກໍຖືວ່າໃໝ່ບໍ່ ກໍບໍ່ໃໝ່ເນາະ ແຕ່ວ່າກໍຖືວ່າໃໝ່ສຳລັບຄົນລາວເນາະ ເປັນໂປຣແກຣມທີ່ຊື່ວ່າ Clubhouse ເນາະ ທີ່ເຮົາຈະສາມາດເຊີນຄົນເນາະ ທີ່ກ່ຽວຂ້ອງ ຫຼືວ່າເຊີນກຸ່ມຄົນທີ່ວ່າເຮົາຢາກໃຫ້ເຂົ້າມາຮ່ວມສົນທະນານີ້ ໃຫ້ເຂົ້າມາຮ່ວມແບ່ງປັນປະສົບການເນາະ ໃນຫົວຂໍ້ໃດໜຶ່ງ. ເຊິ່ງມື້ນີ້ຂ້າພະເຈົ້າກໍໄດ້ຖືກຮັບເຊີນເນາະ ມາເວົ້າກ່ຽວກັບສະພາບການບິນເນາະ ຢູ່ໃນລາວ ໂດຍສະເພາະແມ່ນເລື່ອງກ່ຽວກັບໂຄວິດ ແລ້ວກະການຈະລາຈອນທາງອາກາດເນາະ. ໃນລໍຖ້າບຶດໜຶ່ງເນາະ ເພິ່ນກຳລັງດຳເນີນການຢູ່ ຈະມີມານະເນາະ ເປັນປະທານ ຫຼືວ່າເປັນຜູ້ຄຸມຫ້ອງ ຫຼືວ່າເປັນຜູ້ດຳເນີນເນາະ ລາຍການ ວ່າແມ່ນ ດຽວເຮົາລໍຖ້ານຳກັນເນາະ. ກະເຖິງເວລາກັນແລ້ວເນາະ ກໍຄືຕອນນີ້ແມ່ນເວລາ 9 ໂມງເນາະ. ຍິນດີຕ້ອນຮັບທຸກໆທ່ານທີ່ຢູ່ ນະ ທີ່ນີ້ເນາະ ມາຮ່ວມວົງສົນທະນາໃນຫົວຂໍ້ສະພາບການບິນໃນລາວ ກ່ຽວພັນເຖິງການທ່ອງທ່ຽວໃນປັດຈຸບັນເນາະ. ເຊິ່ງຍັງມີແຂກທີ່ພວກເຮົາເຊີນມາເນາະ ເພິ່ນອາດຈະມາຊ້າໜ້ອຍໜຶ່ງ ເພິ່ນຈະໄດ້ມາເມື່ອກີ້ ແຕ່ກໍບໍ່ເປັນຫຍັງເນາະ ພວກເຮົາໄດ້ກຽມຫົວຂໍ້ສຳລັບໂອ້ລົມກັບຜູ້ທີ່ຊ່ຽວຊານກ່ຽວກັບອຸດສາຫະກຳການບິນໃນລາວ ຄືຈາກກົມການບິນເນາະ. ເພື່ອລໍຖ້າແຂກຮັບເຊີນ ຈົ້າ ສະບາຍດີ ຂອບໃຈນະ. ຂ້າພະເຈົ້າຊື່ ທະນົງເດດ ນາລິສັກ ເນາະ ມາຈາກພະແນກຈະລາຈອນອາກາດ ກົມການບິນພົນລະເຮືອນ. ດີໃຈທີ່ມານະເຊີນເຂົ້າມາຮ່ວມໃນການສົນທະນາມື້ນີ້ ໃຈນະ. ເຈົ້າ ນັ້ນກໍຄືແຂກພິເສດຂອງທາງເຮົາເຊີນມາເປັນທ່ານທຳອິດເນາະ ກໍຄືເຮົາຈະມີຫົວໜ້າພະແນກຂົນສົ່ງທາງອາກາດ ບັນນາທິການວາລະສານສະມາຄົມເມືອງລາວເນາະ ຜູ້ທີ່ຊ່ຽວຊານເລື່ອງຂະແໜງການທ່ອງທ່ຽວໃນລາວນີ້ ແລ້ວກະຮອງຫົວໜ້າພະແນກບັນຫາຈະລາຈອນທາງອາກາດເນາະ ເພິ່ນຊິມາເວົ້າເຖິງຫົວຂໍ້ ແຕ່ລະຫົວຂໍ້ ດັ່ງທີ່ພວກເຮົາໄດ້ກະກຽມຄຳຖາມຕໍ່ໄປນີ້ເນາະ ກໍຄື ຂໍ້ທຳອິດຂໍເຊີນອ້າຍສຸກົງທອງ ວໍລະເພັດເນາະ ເວົ້າເຖິງ ຫົວໜ້າພະແນກຂົນສົ່ງທາງອາກາດເນາະ ໄດ້ເວົ້າເຖິງສະພາບການຂະແໜງການບໍລິການທາງດ້ານການບິນໃນລາວນະ ວ່າຕອນນີ້ນີ້ມີຊ່ອງທາງແບບໃດແດ່ ໃນປັດຈຸບັນນີ້ເນາະ ໃນໄລຍະໂຄວິດນີ້ ຂໍໃຫ້ອ້າຍອະທິບາຍຕື່ມວ່າ ມີເຫດການຫຍັງບໍ່ ຫຼືວ່າມີຜົນກະທົບແນວໃດໃນຊ່ວງທີ່ພວກເຮົາກຳລັງປັບໂຕນີ້ເນາະ. ເຈົ້າ ສະບາຍດີ. ຕົວນີ້ກໍຂໍສັງລວມໂດຍຫຍໍ້ເນາະ ເພາະວ່າພໍດີກະພະຍາຍາມຕຽມຄຳຕອບໃຫ້ຄ້າຍໆຄືວ່າໃຫ້ຮູ້ຈັກສະພາບໃນຄວາມເປັນຈິງຫັ້ນ ໃນປັດຈຸບັນກໍຄືເຮົາວ່າການຂົນສົ່ງທາງອາກາດຖືວ່າໄດ້ຮັບຜົນກະທົບຫຼັກເລີຍເນາະ ເນື່ອງຈາກວ່າການເດີນທາງຂອງລາວນີ້ແມ່ນມັນຕິດພັນກັນກັບການທ່ອງທ່ຽວ ແລ້ວຖ້າສົມມຸດວ່າມີການລະບາດຂອງພະຍາດໂຄວິດຫັ້ນນະ ມັນເຮັດໃຫ້ຄົນບໍ່ເດີນທາງເນາະ ສະນັ້ນແລ້ວແມ່ນການຂົນສົ່ງທາງອາກາດນີ້ ມັນຈະບໍ່ຄືກັນກັບຂອງ ສປປ ລາວຊັ້ນເນາະ ມັນຈະບໍ່ຄືກັນປະເທດອື່ນທີ່ວ່າຈະເປັນທາງຜ່ານແບບຮັບເນາະ ແລ້ວກະໂດຍທົ່ວໄປແລ້ວ ປະເທດອື່ນເຂົາເຈົ້າມີພວກ ເຂົາເອີ້ນວ່າມີການຜະລິດຢູ່ພາຍໃນປະເທດເນາະ ມີການລົງທຶນຫຼາຍ ພວກນີ້ຫັ້ນກໍຈະເຮັດໃຫ້ຄົນທີ່ວ່າເດີນທາງເຂົ້າອອກຫັ້ນນະ ເປັນຄົນ ເປັນຫຼັກເນາະ ແຕ່ວ່າສະເພາະ ສປປ ລາວນີ້ ສາມາດເວົ້າໄດ້ເລີຍວ່າປະມານ 70 ເປີເຊັນຂອງ 70 ເປີເຊັນຫາ 80 ເປີເຊັນຂອງຄົນທີ່ເຂົ້າມາໂດຍໃຊ້ການເດີນທາງທາງອາກາດເນາະ ແມ່ນນັກທ່ອງທ່ຽວ. ແລ້ວໂຕນີ້ຫັ້ນແມ່ນ ສະນັ້ນແລ້ວແມ່ນການບິນໃນໄລຍະຜ່ານມາ ພວກເຮົາກໍພະຍາຍາມຜັກດັນການທ່ອງທ່ຽວເນາະ ສະນັ້ນຫຼັກໆເລີຍຫັ້ນກໍຖືວ່າກະທົບໜັກຫຼາຍ. ເຮົາສາມາດເວົ້າໄດ້ເລີຍວ່າ ປົກກະຕິແລ້ວຫັ້ນປະມານໃນເດືອນໜຶ່ງເນາະ ມີຖ້ຽວບິນປະມານ 5,000 ຖ້ຽວຕໍ່ ດຽວນີ້ຫັ້ນແມ່ນເຫຼືອແຕ່ 50 ຖ້ຽວຕໍ່ເດືອນເນາະ ສະນັ້ນແລ້ວແມ່ນ ຄັນສະເລ່ຍເນາະ ຈະຢູ່ປະມານ 97 ເປີເຊັນຂອງຕະຫຼາດ ຖືວ່າຫາຍໄປໝົດເລີຍ. ລະໃນນີ້ເນາະ ພວກເຮົາເຫັນອັນໜຶ່ງກໍຄືວ່າ ການຂົນສົ່ງທາງອາກາດນີ້ມັນພັດໄປກະທົບກັນກັບໂຕອື່ນໆ ແບບວ່າໃນປັດຈຸບັນຫັ້ນນະ ວີຊາທ່ອງທ່ຽວຢ້ຽມຢາມ ຖືວ່າເພິ່ນຫ້າມບໍ່ໃຫ້ອອກເທື່ອເນາະ ສ່ວນໃຫຍ່ເຂົາເອີ້ນວ່າມີການແບນເກີດຂຶ້ນ. ແຕ່ວ່າສະນັ້ນແລ້ວແມ່ນຜູ້ທີ່ເຂົ້າມາຈະຕ້ອງມີຄວາມຈຳເປັນເລັ່ງດ່ວນ ສະນັ້ນແລ້ວແມ່ນໃນນີ້ຜູ້ທີ່ວ່າຈະເດີນທາງກໍສ່ວນຫຼາຍຈະເປັນພວກເປັນນັກຊ່ຽວຊານເນາະ ຜູ້ທີ່ວ່າມາເຮັດວຽກຊ່ວຍເຫຼືອ ສປປ ລາວນັ້ນ ໂດຍສະເພາະແມ່ນພວກອົງການ NGO ບໍ ໂຕນີ້ກໍຖືວ່າໄດ້ຮັບຜົນກະທົບ ເພາະວ່າບໍ່ມີການ ເພາະວ່າການຂົນສົ່ງທາງອາກາດນີ້ມັນເປັນໂຕໜຶ່ງທີ່ວ່ານຳເຊື້ອນຳແນ່. ສະນັ້ນອັນນີ້ກໍເຂົ້າໃຈທາງດ້ານພາກລັດເນາະ ກໍຄືວ່າພວກເປັນຫ່ວງເປັນໃຍ ແລະແມ່ນເລື່ອງມາດຕະການໃນການ ເຂົາເອີ້ນວ່າໃນການທາງດ້ານສາທາລະນະສຸກຂອງ ສປປ ລາວເນາະ ແມ່ນກໍຍັງ ຄັນຊິທຽບໃສ່ໃນພູມິພາກເນາະ ກໍຖ້າສົມມຸດວ່າມີການລະບາດແທ້ໆນັ້ນ ກໍການຮັບມືນີ້ກໍຊິມີຄວາມຫຍຸ້ງຍາກພໍສົມຄວນ. ສະນັ້ນແລ້ວແມ່ນລັດຖະບານກໍຈຶ່ງວ່າພະຍາຍາມຈຳກັດເນາະ ຈຳນວນຖ້ຽວບິນທີ່ມາຈາກ ແລະແມ່ນສິ່ງທີ່ເຮົາເຫັນກໍຄືວ່າ ຫຼາຍຄັ້ງທີ່ວ່າເຮົາປະສານ ໄດ້ຮັບການປະສານງານມາເນາະ ກໍມີບັນດາອົງການ NGO ແດ່ ສະຖານທູດ ທະນາຄານ ແລະກະຊວງຕ່າງໆ ເຂົາເຈົ້າຊິວ່າທີ່ມີຄວາມຈຳເປັນຕ້ອງການເອົາ expert ມາ ກໍຖືວ່າເດີນທາງຍາກຢູ່ຊ່ວງນີ້. ເກດເວຂອງເຮົາອາດຈະມີແຕ່ສາມຈຸດເນາະ ມີໜຶ່ງແມ່ນເກົາຫຼີ ສອງມາແລ້ວແມ່ນກົວລາລັມເປີ ແລະອັນຕົວທີສາມກໍເປັນ ສປ ຈີນ. ແຕ່ວ່າຕົວເກດເວ ສປ ຈີນ ສ່ວນຫຼາຍກໍຊິເປັນແຮງງານຈີນຊະສ່ວນຫຼາຍ ກັບນັກລົງທຶນ. ສະພາບການໃນປັດຈຸບັນນີ້ກໍຖືວ່າ ໂຕນີ້ຫັ້ນກໍເຂົ້າໃຈເຖິງແນວໜ້າແນວທາງຂອງຄະນະສະເພາະກິດແດ່ ເພາະວ່າອ້ອມຂ້າງ ໃຊ້ອີກຄັ້ງໜຶ່ງ. ແລ້ວອັນນາ ມາດຕະການອັນໜຶ່ງກໍຄືໃຫ້ອັນນາ ໂມງ ໂຕນີ້ອັນເປັນ tracking device ເນາະ ອຸປະກອນທີ່ຢາກອັນນາ ຈຳກັດ ບໍ່ແມ່ນຈຳກັດຫຼອກ ໝາຍເຖິງວ່າອັນນາ ຕິດຕາມຜູ້ໂດຍສານທີ່ວ່າເຂົ້າມາກັກຕົວຢູ່ລາວ ເພາະວ່າເພື່ອໂຕນີ້ອາດຈະເພື່ອວ່າເຮັດໃຫ້ສັງຄົມຂອງລາວນີ້ນະ ອັນນາ ຂໍໂທດ ໄດ້ຍິນຢູ່ບໍ່? ອ້າວ ເຈົ້າໄດ້ຍິນ ໂດຍ ໄດ້ຍິນເນາະ ໃຫ້ສັງຄົມລາວຫັ້ນເຮົາ ອັນນາ ບໍ່ກັງວົນເນາະ ເພາະວ່າຍ້ອນວ່າມີມາດຕະການທີ່ຊັດເຈນ. ໂຕນີ້ອາດຈະຖືວ່າເປັນຈຸດໜຶ່ງທີ່ເຮັດໃຫ້ ສປປ ລາວຫັ້ນ ອັນນາ ເຂົາເອີ້ນວ່າເປັນ ກໍບໍ່ແມ່ນວ່າປອດ ກໍເວົ້າໄດ້ວ່າເປັນປອດເຊື້ອເນາະ. ໂຕນີ້ອັນນາ ເຮັດໃຫ້ທາງການບິນຂອງເຮົາອາດຈະຖືວ່າເຫັນຄວາມເປັນໄປໄດ້ ເຫັນ potential ທີ່ວ່າຕໍ່ໜ້າໄປ ຖ້າສົມມຸດວ່າມີການອັນນາ ກວດກາການເຂົ້າເມືອງທີ່ອັນນາ ທີ່ຮັດກຸມຫັ້ນນະ ມັນກໍຊິເຮັດໃຫ້ການຂົນສົ່ງທາງອາກາດຫັ້ນຖືວ່າເປັນ ແມ່ນຂະແໜງການໜຶ່ງທີ່ໃຫ້ຄວາມເຊື່ອໝັ້ນວ່າຊັ້ນໄປເນາະ. ລະເມື່ອຄະນະສະເພາະກິດໃຫ້ຄວາມເຊື່ອໝັ້ນ ເຮົາຄິດວ່າກໍຊິມີທ່ອງທາງທີ່ດີຂຶ້ນນະ. ອັນໂຕນີ້ກໍເປັນຂໍ້ມູນຄ່າວໆກັນເນາະ ແລ້ວເຮົາໄປສົນທະນາເພີ່ມເຕີມ. ຄືວ່າໃນຊ່ວງນີ້ກໍຄືວ່າທາງອົງການຈັດຕັ້ງຜູ້ໃດມີຄວາມຈຳເປັນແທ້ໆເນາະ ມັນແມ່ນຈຶ່ງສາມາດຂໍເຂົ້າມາໄດ້. ແມ່ນ ຫຼັກໆແລ້ວຫັ້ນກະ ອັນນາ ຖ້າສົມມຸດວ່າເຮົາ ອັນນາ ຮູ້ ຄືຮູ້ກັນເນາະ ກໍຄືມັນຊິມີຫຼາຍພາກສ່ວນທີ່ກ່ຽວພັນ ອັນນາ ສະເພາະກ່ຽວກັບການເຂົ້າມາ ໃນຫັ້ນຫັ້ນ ແນ່ນອນແຫຼະ ອັນໂຕ ອັນນາ ຖ້ຽວບິນເນາະ ກໍຄືຈະບໍ່ແມ່ນແຕ່ກົມການບິນ ອັນນາ ທີ່ວ່າເປັນຜູ້ພິຈາລະນາ ກົມການບິນຫັ້ນແມ່ນຈະສະເໜີໃຫ້ຄະນະສະເພາະກິດເນາະ ໂຕນີ້ເບິ່ງຫຼາຍດ້ານ ເບິ່ງທັງຈຸດແດ່ ເບິ່ງທັງຄວາມສ່ຽງຂອງ ອັນນາ ຜູ້ໂດຍສານທີ່ຈະມາແດ່ເນາະ. ໂຕນີ້ຫັ້ນກໍບໍ່ແມ່ນວ່າຈຳກັດຄົນລາວນຳດອກ ແຕ່ວ່າຕອນເພິ່ນກໍເບິ່ງເຖິງຄວາມອາດສາມາດຂອງ ອັນນາ ສະຖານທີ່ກັກໂຕນຳເນາະ. ໂຕນີ້ຫັ້ນກໍ ອັນນາ ໃນນີ້ເນາະ ອັນນາ ຊາວຕ່າງຊາດທີ່ວ່າເພິ່ນມີ ອັນນາ ຄວາມຈຳເປັນທີ່ຈະຕ້ອງເຂົ້າມາລາວນີ້ ກໍສາມາດສະເໜີຜ່ານສະຖານທູດເນາະ ຫຼືວ່າຜ່ານການ ອົງການຈັດຕັ້ງທີ່ເພິ່ນປະຈຳຢູ່ລາວ. ກໍມີຢູ່ສອງຮູບແບບໃນການແລ່ນເນາະ ກໍຍື່ນສະເໜີມາຈາກຜູ້ທີ່ກ່ຽວຂ້ອງ ຫຼື ອັນນາ ຈາກ ອັນນາ ກະຊວງທີ່ກ່ຽວຂ້ອງທີ່ເພິ່ນເຮັດວຽກຢູ່ ອັນນາ ທີ່ສະຖານທີ່ຕັ້ງຢູ່ລາວ. ເຈົ້າ ອ້າຍຕ້ອງຢາກໃຫ້ອ້າຍຕ້ອງອະທິບາຍກ່ຽວກັບ ອັນນາ ສົມມຸດວ່າຜູ້ທີ່ຕ້ອງການທີ່ຈະແບບວ່າມີຄວາມຈຳເປັນແທ້ໆ ແລ້ວຂ້ອຍກັບບ້ານມາລາວນີ້ ແມ່ນ ຄັນຖ້າສົມມຸດວ່າຕາມຂໍ້ມູນວ່າມີໄຟລ໌ສຳລັບບິນມາລາວນີ້ ແມ່ນສາມາດເບິ່ງໄດ້ຊ່ອງທາງໃດ? ທີ່ຈິງຫັ້ນແມ່ນ ໃນປັດຈຸບັນເນາະ ການເບິ່ງຖ້ຽວບິນຖືວ່າຍາກຫຼາຍ ເພາະວ່າຍ້ອນວ່າແຕ່ກີ້ເປັນຫຍັງ ການອະນຸມັດເພິ່ນອອກນອກເນາະ ທີ່ຈິງເປັນຫຍັງຄື ເພາະວ່າໃນທາງດ້ານການບິນກໍຄືເຮົາຮູ້ຫັ້ນແຫຼະເນາະ ມັນຈະມີຢູ່ scheduled flight ກັບ charter ເນາະ ກໍຄືມອບເໝົາ ແລະ ປະຈຳ. ໃນໂຕມອບເໝົາຫັ້ນ ມັນຈະບໍ່ຄ່ອຍອັບໂຫຼດເນາະ ໝາຍເຖິງໄດ້ ອັນນາ ສະແດງຢູ່ໃນ ອັນນາ ລະບົບຂອງສາຍການບິນ. ໂຕນີ້ສະສ່ວນຫຼາຍຄືວ່າຜູ້ໂດຍສານຈະມີຄວາມຫຍຸ້ງຍາກພໍສົມຄວນເນາະ ກໍຄືອາດຈະຕ້ອງໄດ້ ອັນ ຕິດຕາມສື່ ເຂົາເອີ້ນວ່າສື່ອອນລາຍເນາະ ແລ້ວກໍມີພວກ ອັນນາ ເຂົາເອີ້ນວ່າເບິ່ງຕາມ ອັນນາ ສາຍການບິນຫຼັກໆ ທີ່ວ່າມີຖ້ຽວບິນມາ ສປປ ລາວ ກໍຈະມີແອເອເຊຍ ມີ ອັນ ການບິນລາວ ທີ່ໃນຕໍ່ໜ້າໄປກໍຈະມີສາຍການບິນເພີ່ມຂຶ້ນ ແຕ່ວ່າໂຕນີ້ກໍຕ້ອງຂຶ້ນກັນກັບ ອັນນາ ເງື່ອນໄຂເນາະ ແລ້ວກໍ ເຂົາເອີ້ນວ່າການຕີລາຄາ ສະພາບການຂອງຂະໜາດໂຄວິດຫັ້ນເນາະ. ໂຕນີ້ຫັ້ນແມ່ນ ຖ້າວ່າຜູ້ໂດຍສານຜູ້ໜຶ່ງ ຖ້າເປັນຄົນລາວ ກໍ ອັນນາ ກໍຊິແມ່ນສະແດງເຈດຈຳນົງຜ່ານສະຖານທູດ ຕິດຕາມ ອັນນາ ຂ່າວສານກັບສະຖານທູດ ເພາະວ່າສະຖານທູດເອງຫັ້ນກໍມີການປະສານງານກັບກະຊວງການຕ່າງປະເທດຢູ່ພີ້ ແລ້ວກໍມີການປະສານງານກັບກົມການບິນຂອງເຮົາຄືກັນ. ທາງເຮົາກໍພະຍາຍາມໃຫ້ຂໍ້ມູນທີ່ຊັດເຈນ ໂດຍສະເພາະແມ່ນວ່າມີສາຍການບິນໃດທີ່ສະເໜີມາແນ່ເນາະ ແຕ່ວ່າສາຍການບິນໃດທີ່ຈະໄດ້ຮັບອະນຸມັດຫັ້ນ ໂຕນີ້ກໍຂຶ້ນກັນກັບສະພາບການ ຄວາມກັງວົນຂອງຄະນະສະເພາະກິດນຳແດ່ໂຕນີ້ຫັ້ນນະ ເພາະວ່າແຕ່ລະມື້ເນາະ ຄືວ່າແຫຼະ ມັນກໍມີການເໜັງຕີງ ຊ່ວງໜຶ່ງໃນທິດໜຶ່ງສອງທິດທີ່ຜ່ານມາກໍ ໂດຍສະເພາະທາງໄທ ທາງມຽນມາເນາະ ຫຼືວ່າທາງປະເທດທີ່ກ່ຽວຂ້ອງກໍຊິມີເກົາຫຼີ ຍີ່ປຸ່ນແດ່ ຖ້າວ່າມີຈຳນວນຜູ້ໂດຍສານ ຂໍໂທດ ຈຳນວນຄົນທ້ອງຖິ່ນເນາະ ມີການຕິດເຊື້ອເພີ່ມ ນີ້ຫັ້ນ ສ່ວນຫຼາຍເພິ່ນຈະເນັ້ນເຖິງການຕິດເຊື້ອຢູ່ໃນຊຸມຊົນເນາະ ໂຕນີ້ມັນກໍຈະເຮັດໃຫ້ ມັນມີຄຸນລັກສະນະໜຶ່ງກໍຄື ໝາຍເຖິງວ່າກວ່າຊິອອກຊື່ ວິດນີ້ກະເປັນໄປ. ດຽວນີ້ກະຂໍໂທດຫຼາຍໆ ຂໍເສີມອັນໜຶ່ງກະ ແຕ່ບາງໜຶ່ງກະບໍ່ແມ່ນວ່າເຮົາເວົ້າເຖິງເຊື້ອທີ່ມາຈາກປະເທດໃດໜຶ່ງເນາະ ແຕ່ວ່າອັນນ່າ ກະມີການກາຍພັນຂອງເຊື້ອຢູ່ອັງກິດ ແລະກະມີການກາຍພັນຂອງເຊື້ອຂອງອາຟຣິກາເນາະ ທີ່ວ່າມີການຕິດໄວ ຕົວອັງກິດນັ້ນຮູ້ສຶກວ່າຈະ ແຕ່ອາຟຣິການີ້ໄວກວ່າອັງກິດອີກ ເຂົາເຈົ້າວ່າເນາະ ເຊັ່ນນັ້ນ ໄດ້ຕິດຕາມຂ່າວ. ແລະອີກອັນໜຶ່ງຢາກຂໍຖາມທາງອ້າຍຕອງ ຄື ສຳລັບທິດທາງໃນການພັດທະນາຕໍ່ໜ້າຂອງການຂົນສົ່ງທາງອາກາດນີ້ ອ້າຍເບິ່ງວ່າຈະພັດທະນາໄປໜ້າຢູ່ບໍ່? ໂຕນີ້ນີ້ທີ່ຈິງ ອັນ ຂອບໃຈຫຼາຍໆເນາະ ສຳລັບອັນຄຳຖາມໂຕນີ້ ເພາະວ່າເຮົາເບິ່ງໃນມຸມມອງທີ່ວ່າ ອັນ ຄັນສົມມຸດວ່າເບິ່ງຕາມສະພາບເນາະ ທີ່ຈິງຫັ້ນ ໃນອຸດສາຫະກຳການບິນຫັ້ນເປັນອຸດສາຫະກຳທີ່ໃຫຍ່ ກະໃຊ້ມູນຄ່າໃນການລົງທຶນສູງ ແຕ່ວ່າມີອັນໜຶ່ງທີ່ເຮົາບໍ່ສາມາດທີ່ຈະຢຸດນິ່ງໄດ້ ຍ້ອນວ່າມັນມີອັນ ຕົ້ນທຶນຂອງການ ແລ້ວການທີ່ວ່າເຮົາລໍຖ້າມື້ໃດ ເຂົາເອີ້ນວ່າວັກຊີນຊິມາຮອດ ຫຼືວ່າມັນມີອັນໜຶ່ງທີ່ວ່າເປັນຄອນເຊັບ ກໍຄືເປັນ vaccine passport ເນາະ ກໍຄືເປັນໜັງສືຜ່ານແດນທີ່ວ່າໃຊ້ວັກຊີນ. ຄວາມໝາຍກໍຄືວ່າ ຖ້າວ່າຜູ້ໂດຍສານຜູ້ໃດທີ່ວ່າມີສັກວັກຊີນແລ້ວເນາະ ໂອກາດທີ່ຈະ ອັນ ເຂົາເອີ້ນວ່າເດີນທາງກໍຊິຫຼາຍຂຶ້ນ. ໂຕນີ້ເຂົາເຈົ້າກໍຄິດຢູ່ ແຕ່ວ່າມັນກໍຈະມີຄຳຖາມສອງສາມຢ່າງ ກໍຄືວ່າ ຄວາມກັງວົນກໍຄືວ່າ ອັນ ຄັນສັກແລ້ວ ຈະຕິດຄືນອີກບໍ່ ຫຼືວ່າໄລຍະເວລາໃນການສັກສ່ຳໃດ ແລະ ຄວາມສາມາດຂອງວັກຊີນໃນການເຂົ້າກັບຜູ້ນັ້ນຫັ້ນ ຈະບໍ່ໃຫ້ຕິດເຊື້ອໂຄວິດອີກເປັນຈັ່ງໃດ. ໂຕນີ້ຫັ້ນໝາຍເຖິງວ່າ ມາເບິ່ງແລ້ວເນາະ ຖ້າສົມມຸດວ່າບັນດາປະເທດຕ່າງໆ ສັກ ສຳລັບເຮົາເຫັນອັນຈຸດໜຶ່ງກໍຄືວ່າ ຄັນເຮົາຊິຖ້າຊົ່ວສັກວັກຊີນຊົ່ວຫຍັງເນາະ ກໍຄືຊິເປັນລັກສະນະເບິ່ງຕາມສະພາບຫຼາຍກ່ອນ ແຕ່ວ່າເຮົາຄິດວ່າຄວນໃຊ້ວິທີການແມ່ນບຸກທະລຸເນາະ ໝາຍເຖິງເຮົາເບິ່ງປະເທດທີ່ມີຄວາມເປັນໄປໄດ້ໃນການຂົນສົ່ງທາງອາກາດຮ່ວມກັນ ໂຕນີ້ຫັ້ນ ມີສອງສາມປະເທດລະທີ່ວ່າເຄີຍເວົ້າເຖິງ ກໍຄືເປັນ bubble travel ເນາະ. ທີ່ຈິງຫັ້ນ bubble travel ຈຸດສູງສຸດຂອງການເດີນທາງຮອບໃໝ່ເນາະ ກໍຄືເປັນ new normal ແຕ່ວ່າຫຼາຍຄົນກໍເຫັນວ່າການເຮັດ bubble travel ກໍມີບັນຫາ ກໍຄືວ່າ ອັນນ່າ ມັນມີບັນຫາໜຶ່ງກໍຄືວ່າ ເຮົາ ອັນນ່າ ຜູ້ໂດຍສານເດີນທາງທີ່ຕິດເຊື້ອແລ້ວໄປສົ່ງເຊື້ອຕໍ່ເນາະ. ແລ້ວໂຕນີ້ເວລາເຮົາມາເບິ່ງອັນໜຶ່ງກໍຄືວ່າ ຖ້າສົມມຸດວ່າເປັນຈັ່ງຊີ້ແລ້ວ ອັນນັ້ນແມ່ນເຮົາ ອັນນ່າ ຄວນເຮັດອັນໜຶ່ງກໍຄືຄ່ອຍໆເປີດກໍໄດ້ເນາະ ເພາະເປັນປະເທດທີ່ວ່າມີຄວາມເປັນ ເຮົາ ອັນ ກັບ ອັນນັ້ນ ກໍຄືອາດຈະແມ່ນປະເທດຈີນ ຫຼືວ່າເປັນປະເທດໃດໜຶ່ງທີ່ວ່າເຮົາ ອັນນ່າ ສາມາດ ເຂົາເອີ້ນວ່າເຊື່ອມໂຍງ ອັນນີ້ຫັ້ນ ອັນນີ້ກໍແມ່ນຫວຽດນາມເນາະ. ທີ່ຈິງ ກ່ອນໜ້ານີ້ຫັ້ນແມ່ນໃນໄລຍະຜ່ານມາຫັ້ນ ທາງ ສປປ ລາວ ຫັ້ນເຄີຍຊິເຮັດກັບ ອັນນ່າ ຫວຽດນາມ ແຕ່ວ່າຫວຽດນາມຫັ້ນແມ່ນ ອັນນ່າ ມາຕິດເຊື້ອປະມານຮອບສອງເນາະ ໂດຍທີ່ວ່າເປັນຄົນທີ່ມາຈາກຕ່າງປະເທດນັ້ນແຫຼະເນາະ ກໍເລີຍວ່າເຮັດໃຫ້ເພິ່ນປິດໄປກ່ອນຊ່ວງນີ້ຫັ້ນນະ. ແລ້ວມີອັນໜຶ່ງທີ່ວ່າເປັນຄຳສັບວ່າບຸກທະລຸ ຄຳສັບບຸກທະລຸໃນນີ້ຫັ້ນກໍຄືວ່າສາຍການບິນທີ່ຢູ່ ສປປ ລາວ ທີ່ວ່າສາມາດບິນໄປຕ່າງປະເທດໄດ້ເນາະ ໂດຍສະເພາະມັນກໍຊິແມ່ນການບິນລາວ ຈະຕ້ອງໄດ້ ອັນນ່າ ວາງແຜນ ກໍຄືວ່າ ເອະ ຈຸດໃດທີ່ວ່າເຮົາມີ potential ເນາະ ເຮົາສາມາດບິນໄດ້. ສັນຍານຫຼຸດເນາະ ບໍ່ເປັນຫຍັງເນາະ ແຕ່ວ່າ ຮັລໂຫຼ ເຈົ້າ. ໂດຍ ແລ້ວບາດນີ້ຫັ້ນແຫຼະ ກະຊິ ຖ້າວ່າເນາະ ຄິດວ່າພາຍໃນປີນີ້ແຫຼະ ໜ້າຈະປະມານເດືອນ 6 ຂຶ້ນໄປ ທີ່ວ່າເມື່ອວັກຊີນຂອງບັນດາປະເທດມີ ເຂົາເອີ້ນວ່າ efficacy ເນາະ ກໍຄືມີຜົນ ປະສິດທິພາບ ປະສິດທິພາບດີຂຶ້ນຫັ້ນນະ ກໍຊິເຮັດໃຫ້ຄວາມໄວ້ວາງໃຈຂອງລັດຖະບານທີ່ກ່ຽວຂ້ອງຕ່າງໆເນາະ ສາມາດເປີດໃຫ້ກັນໄດ້. ຂໍ້ມູນທີ່ອ້າຍສຸໂຂທອງ ວໍລະເພັດເນາະ ຫົວໜ້າພະແນກຂົນສົ່ງທາງອາກາດ ໄດ້ປະກອບຄຳຄິດຄຳເຫັນເນາະ ໃນບົດສົນທະນາ ຫ້ອງສົນທະນາສະພາບການບິນໃນລາວເນາະ. ຕໍ່ໄປ ຂໍເຊີນອ້າຍເຈສັນ ໂຣແລນເນາະ ບັນນາທິການວາລະສານຈຳປາເມືອງລາວ ຜູ້ຊ່ຽວຊານພະແນກການທ່ອງທ່ຽວໃນລາວເນາະ ກໍຄືເພິ່ນເປັນບັນນາທິການວາລະສານຈຳປາເມືອງລາວ ຄື Inflight Magazine ເນາະ ໃຫ້ຄຳເຫັນ ແລະ ຢາກໃຫ້ອ້າຍເຈສັນເນາະ ປະກອບຄຳເຫັນ ແລ້ວກໍເວົ້າເຖິງສະພາບການທ່ອງທ່ຽວໃນປະເທດເນາະ ໃນມຸມມອງກ່ອນ ແລ້ວກໍຫຼັງໂຄວິດ ວ່າເພິ່ນເຫັນໄປໃນທິດທາງໃດເນາະ. ຂໍເຊີນອ້າຍເຈສັນເລີຍເຈົ້າ. ກ່ອນໂຄວິດກໍຈຳນວນຄົນທີ່ມາທ່ຽວປະເທດລາວກໍຂຶ້ນມາເລື້ອຍໆ ຈົນເຖິງປີປະມານ 2019 ເຮົາໄດ້ເກືອບ 5 ລ້ານຄົນ. ເຈົ້າ. ແຕ່ວ່າໃນນັ້ນກໍປະມານ 95% ກໍເປັນນັກທ່ອງທ່ຽວທີ່ມາຈາກອາຊຽນ ຫຼືວ່າພາກພື້ນອາຊີເລີຍ ແລ້ວກໍທະວີບອື່ນໆກໍເປັນນ້ອຍໆ ປະມານບໍ່ຮອດ 5% ເລີຍ. ເອົາ. ແຕ່ວ່າຊ່ວງໂຄວິດນະ ມັນທຳລາຍທຸກຢ່າງ. ເອົາ ສະການທ່ອງທ່ຽວທຸກຢ່າງເນາະ. ໂດຍ ແລ້ວກໍ ແຕ່ວ່າທ່າທາງ ມີຄວາມຄາດຫວັງໃນອະນາຄົດນະ ທີ່ມັນຈະກັບມາຄືເກົ່າ ຫຼືວ່າບໍ່ມີໃຜທີ່ສາມາດບອກວ່າມັນຈະກັບມາຄືປະມານປີໜ້າ ຫຼືວ່າ 2 ປີ ຫຼືວ່າ 5 ປີ. ແຕ່ວ່າມັນອາດຈະກັບມາໄດ້ ເພາະວ່ານັກທ່ອງທ່ຽວຂອງພາກພື້ນອາຊີນັ້ນ ມີທ່າທາງທີ່ຈະໄດ້ຟື້ນຟູຄືເກົ່າ ເພາະວ່າມັນໄລຍະໄກ ແລະ ຄິດວ່າໃນຊ່ວງຫຼັງໂຄວິດ ເຮົາຄວນຈະເລັ່ງຊອກຕະຫຼາດໃໝ່ ໂດຍສະເພາະໃນແຖວອາຊຽນ ແຖວອາຊີ ໂດຍສະເພາະແບບຮົງກົງບໍ ຫຼືວ່າອື່ນໆນະ ທີ່ສາມາດເປັນຈຸດໝາຍປາຍທາງ ແລ້ວກໍແຫຼ່ງນັກທ່ອງທ່ຽວທີ່ດີ ທີ່ມີກຳລັງໃນການຊື້ ແລ້ວກໍໃຫ້ເຂົາເຈົ້າໄດ້ເຂົ້າມາໃນລາວພ້ອມ. ເນາະ ໃນປັດຈຸບັນນີ້ ທາງນັ້ນຮູ້ວ່າເລື່ອງການທ່ຽວທີ່ລັດຖະບານເພິ່ນເຮັດຄືຂອງລາວເນາະ ທີ່ພວກເຮົາຖືວ່າປະສົບຄວາມສຳເລັດຫຼາຍບໍ່ ຕາມທີ່ອ້າຍເຈສັນເຫັນນະ? ຂໍໂທດ ບໍ່ໄດ້ຍິນ ເວົ້າໃໝ່ໄດ້ບໍ່? ເຈົ້າ ໄດ້. ກໍຄືປັດຈຸບັນນີ້ເນາະ ທາງລັດຖະບານເພິ່ນຊຸກຍູ້ກ່ຽວກັບເລື່ອງລາວທ່ຽວລາວເນາະ ແລ້ວກໍມີແຄມເປນອີກອັນໜຶ່ງ ກໍຄືວ່າແຄມເປນລາວທ່ຽວລາວນີ້ ພາຍຫຼັງຈັດມາໄລຍະໜຶ່ງ ອ້າຍເຈສັນຄິດວ່າແຄມເປນນີ້ມັນປະສົບຜົນສຳເລັດໃນລະດັບໃດ ຕາມທີ່ອ້າຍຄິດວ່າ? ໂດຍ ແຄມເປນລາວທ່ຽວລາວກໍເປັນຍຸດທະສາດທີ່ດີໃນຊ່ວງໂຄວິດ ເພາະວ່າພວກທຸລະກິດທ່ອງທ່ຽວຄົນລາວ ການເດີນທາງຕ່າງໆ ກໍບໍ່ມີທາງເລືອກ. ແຕ່ວ່າບັນຫາຢູ່ທີ່ວ່າ ຈຳນວນປະຊາກອນໃນລາວຍັງນ້ອຍຢູ່ ບໍ່ສາມາດກຸມ ແລ້ວກໍສ້າງຈຸດຂອງ ຫ້າງຈຸດອ່ອນ ເຮືອນພັກຈຸດອ່ອນຕາມກ່ອນໂຄວິດ ຄືກັບກ່ອນໂຄວິດ ແບບເລັກນ້ອຍ. ເນາະ ກໍຖືວ່າເປັນຊ່ວງເວລາໜຶ່ງໃນການທົດສອບເນາະວ່າ ທາງພາຍໃນເຮົາຊິຊຸກຍູ້ ຫຼືວ່າກະຕຸ້ນການທ່ອງທ່ຽວບ້ານເຮົາເອງຈັ່ງໃດເນາະ ກໍຄືວ່າທຸກຄົນໃຫ້ຄວາມຮ່ວມມືໃນລະດັບໜຶ່ງເນາະ. ກໍອີກຄຳຖາມໜຶ່ງກໍຄືຢາກ ວງເນາະ. ເຈົ້າ ນັ້ນກໍເປັນບົດໃຫ້ຄວາມຄິດຄວາມເຫັນຈາກທາງອ້າຍ ເຈສັນ ໂຣແລນ ເນາະ ບັນນາທິການວາລະສານລຳປາງເມືອງລາວ ແລະ ເພິ່ນເປັນທັງຜູ້ຊ່ຽວຊານດ້ານການທ່ອງທ່ຽວໃນລາວເນາະ ເພິ່ນກໍຈະຮູ້ເລື່ອງໂຮງແຮມທ່ອງທ່ຽວເນາະ. ຄັນຖ້າຜູ້ໃດຢາກສົນໃຈ ຢາກສາມາດຕິດຕາມເພິ່ນໄດ້ ແມ່ນສາມາດຕິດຕາມເພິ່ນໄດ້ທາງວາລະສານສຳປາງເມືອງລາວເນາະ. ເຈົ້າ ຕໍ່ໄປເນາະ ສະບາຍດີເບິດທຸກຄົນເນາະ ທີ່ເຂົ້າມາຮັບຟັງໃນຄັ້ງນີ້ເນາະ ຄືຄັນຖ້າຜູ້ໃດຫາກມີຄຳຖາມ ຫຼືວ່າມີຫຍັງຂ້ອງໃຈ ສາມາດກົດປຸ່ມຍົກມືດ້ານລຸ່ມເນາະ. ດຽວລອງໃຊ້ໄປນຳກັນເດີ. ອັນນີ້ເປັນຄັ້ງທຳອິດທີ່ພວກເຮົາສົນທະນາພ້ອມກັນເນາະ. ຕໍ່ໄປເນາະ ຢາກຂໍເຊີນທ່ານ ທະນົງເດດ ນາລິສັກເນາະ ຮອງຫົວໜ້າພະແນກມາດຕະຖານຈະລາຈອນທາງອາກາດເນາະ ໄດ້ກ່າວເຖິງໃນໄລຍະທີ່ທົ່ວໂລກພວມປະເຊີນການລະບາດຂອງໂຄວິດນີ້ ແມ່ນທາງພະແນກມາດຕະຖານການບິນຈະລາຈອນທາງອາກາດ ໄດ້ມີຂໍ້ກຳນົດແນວໃດບໍ່ທີ່ແບບພິເສດ ທີ່ວ່າຊິໃຫ້ສາຍການບິນຕ່າງໆບິນເຂົ້າມາປະເທດລາວເຮົານີ້ ແມ່ນຕ້ອງໄດ້ປະຕິບັດຕາມຂໍ້ກຳນົດຕາມທີ່ເພິ່ນວາງອອກ ມີຂໍ້ກຳນົດໃດແດ່? ດຽວຂໍເຊີນທ່ານ ທະນົງສັກ ໃຫ້ຄຳຄິດຄຳເຫັນເລື່ອງນີ້ເນາະ. ໃຈແມ່ນລະ. ກ່ອນອື່ນຂໍສະບາຍດີທຸກທ່ານອີກຄັ້ງໜຶ່ງເນາະ. ຂ້າພະເຈົ້າ ທະນົງເດດ ນາລິສັກ ຕາງໜ້າໃຫ້ພະແນກຈະລາຈອນອາກາດ ກົມການບິນຫັ້ນເນາະ. ກະຂອບໃຈທີ່ວ່າມານະຖາມຄຳຖາມນີ້ເນາະ, ກະຖືວ່າເປັນຄຳຖາມທີ່ດີຫຼາຍ. ເຊິ່ງວ່າສຳລັບ ຄັນເວົ້າເຖິງໂຄວິດມາເນາະ, ສຳລັບພະແນກຈະລາຈອນອາກາດນີ້ ຄັນຊິເວົ້າໄປແລ້ວເນາະ, ກ່ອນໜ້າໂຄວິດເຮົາຫັ້ນກະມີເນາະ ເປັນພວກມາດຕະການເນາະ ຫຼືວ່າເປັນລະບຽບການຕ່າງໆເນາະ ທີ່ວ່າເຮົາໃຊ້ເພື່ອທີ່ຈະ ກ່ອນເຮົາພິຈາລະນາເນາະ ໃນການອະນຸຍາດໃຫ້ເຮືອບິນເນາະ ເຂົ້າມາລົງໄດ້ ໂດຍສະເພາະເປັນຖ້ຽວບິນທີ່ບໍ່ປະຈຳເນາະ ຄືທີ່ອ້າຍສຸຂຸມທອງເນາະ ເພິ່ນໄດ້ກ່າວກ່ອນໜ້ານີ້ເນາະ ວ່າເຮືອບິນທີ່ຈະມາລົງຫັ້ນຈະມີຖ້ຽວທີ່ເປັນ schedule flight ເນາະ ແລ້ວກໍເປັນ non schedule flight. ຄັນຊັ້ນແລ້ວ ສຳລັບພະແນກຈະລາຈອນອາກາດນີ້ເນາະ ເຮົາຈະອອກ ກ່ອນໜ້າໂຄວິດເນາະ ເຮົາຈະອອກອະນຸຍາດໃຫ້ແຄ່ຖ້ຽວບິນທີ່ເປັນ non schedule flight. ເຊິ່ງໃນນັ້ນເນາະ ຂໍ້ກຳນົດທີ່ເຮົາມີຢູ່ ກໍຈະມີຢູ່ໃນລະບຽບຄຸ້ມຄອງຄວາມປອດໄພການບິນພາກ 15 ເນາະ ຢູ່ໃນພາກ 15.A .6 ວ່າດ້ວຍການອະນຸຍາດໃຫ້ເຮືອບິນມາລົງເນາະ ໃນ ສປປ ລາວ ແລະ ເຮົາກໍໄດ້ແຈ້ງອອກໃນປຶ້ມຂ່າວສານການບິນ ຫຼື ເພິ່ນເອີ້ນວ່າປຶ້ມ VIP ນັ້ນເນາະ ຈະມີບັນດາລາຍລະອຽດເນາະ ຈະເປັນພວກບັນດາເອກະສານເນາະ ຂັ້ນຕອນ ແລ້ວກະຊ່ອງທາງເນາະ ທີ່ຈະສົ່ງບັນດາເອກະສານມາໃຫ້ກົມການບິນຫັ້ນ ຈະໄດ້ລະບຸຢູ່ໃນປຶ້ມ VIP ລາວຫັ້ນໝົດ ແລ້ວກະບັນດາມາດຕະຖານເນາະ ແລະ ມາດຕະການຕ່າງໆ ກໍແມ່ນລະບຸຢູ່ໃນປຶ້ມບັນດາລະບຽບການພາກ 15 ທີ່ຂ້າພະເຈົ້າກ່າວກ່ອນໜ້ານີ້ເນາະ. ແລ້ວບັດນີ້ເນາະ ຫຼັງຈາກທີ່ມີໂຄວິດນີ້ເນາະ ການອອກອະນຸຍາດເນາະ ໃຫ້ແກ່ຖ້ຽວບິນທີ່ມາລົງເປັນ non schedule flight ນີ້ ສຳລັບພະແນກຈະລາຈອນອາກາດແມ່ນເຮົາຈະບໍ່ໄດ້ອອກເລີຍ ເພາະວ່າຄັນເວົ້າເຖິງເລື່ອງການອອກອະນຸຍາດໃນມຸມມອງຂອງເນາະ ຫຼືວ່າໃນຄວາມຮັບຜິດຊອບຂອງພະແນກຈະລາຈອນອາກາດ ເຮົາຈະເບິ່ງທາງເລື່ອງຂອງເທັກນິຄໍເນາະ ເວົ້າເລື່ອງຕົວຢ່າງວ່າເຮືອບິນເນາະ ມີນ້ຳໜັກເທົ່າໃດເນາະ ມາລົງເນາະ ແລ້ວກະມີອຸປະກອນໃດໆແດ່ທີ່ວ່າຕິດຕັ້ງຢູ່ເຮືອບິນມາລົງຫັ້ນ ເຮົາຈະເບິ່ງດ້ານນັ້ນເປັນຫຼັກເນາະ. ຄັນຊັ້ນໃນຊ່ວງໂຄວິດ ຄືອ້າຍສຸຂຸມທອງເພິ່ນເວົ້າກ່ອນໜ້ານີ້ເນາະ ຊ່ວງໂຄວິດຫັ້ນ ພວກຖ້ຽວບິນທີ່ເປັນຖ້ຽວບິນປົກກະຕິ ເປັນການເດີນທາງແບບທຳມະດາຫັ້ນຈະບໍ່ມີເນາະ ຈະມີແຕ່ເປັນພວກເປັນ special flight ເນາະ ເປັນຖ້ຽວບິນທາງກອງທັບເນາະ ເປັນຖ້ຽວບິນຂອງທາງການແພດເນາະ ທີ່ນຳຢາບໍ ຫຼື ວັກຊີນຕ່າງໆມາສົ່ງ ແລ້ວກໍເປັນຖ້ຽວບິນທາງການທູດເນາະ ເປັນຕົ້ນ. ເຊິ່ງວ່າບັນດາຖ້ຽວບິນທີ່ຂ້າພະເຈົ້າກ່າວມານັ້ນເນາະ ຈະແມ່ນໄດ້ຮັບອະນຸຍາດເນາະ ໄດ້ໃຫ້ມາລົງເນາະ ຖືວ່າເປັນຖ້ຽວບິນພິເສດໃນຊ່ວງໂຄວິດນີ້ ຈະໄດ້ຮັບອະນຸຍາດຈາກເປັນຄະນະສະເພາະກິດໂຄວິດ-19 ນີ້ເນາະ. ເຊິ່ງວ່າໃນນັ້ນເນາະ ເພິ່ນຈະພິຈາລະນາທຸກໆແງ່ມຸມເລີຍ ບໍ່ວ່າຈະເປັນທາງດ້ານຄວາມປອດໄພ ຫຼືວ່າເປັນທາງດ້ານກ່ຽວກັບເລື່ອງໂຄວິດຫັ້ນເນາະ ແລ້ວກໍຄວາມປອດໄພຂອງຖ້ຽວບິນເນາະ ເພິ່ນຈະພິຈາລະນາທັງສອງດ້ານເລີຍ. ເຊິ່ງພະແນກຈະລາຈອນເຮົາເອງຈະບໍ່ໄດ້ອອກອະນຸຍາດໃຫ້ຖ້ຽວບິນຫັ້ນເນາະ. ຈະມີຕົວນັ້ນເນາະ ມານະ ຄືເປັນ example case ຫັ້ນ ຕົວຈະເປັນ ຄືຕົວຢ່າງຈະມີບໍລິສັດເນາະ ທີ່ເຂົາເຈົ້າເຄີຍມາຂໍຈະເປັນ technical staff ອີ່ຫຍັງຕ່າງໆເນາະ ມາລົງເນາະ. ແຕ່ກ່ອນເຮົາກໍເຄີຍອອກອະນຸຍາດໃຫ້ເຂົາ ໂດຍທີ່ເຮົາພິຈາລະນາຈາກລະບຽບການທີ່ເຮົາມີຢູ່. ແຕ່ພາຍຫຼັງມີໂຄວິດນີ້ເນາະ ເຮົາກໍໄດ້ສົ່ງມອບເນາະ ໃຫ້ເພິ່ນໄປຂໍອະນຸຍາດຈາກຄະນະສະເພາະກິດຫັ້ນແທນເນາະ. ນັ້ນເນາະ ນັ້ນກໍແມ່ນ ອັນນ່າ ຄ່າວໆເນາະ ກ່ຽວກັບ ອັນນ່າ ຂັ້ນຕອນເນາະ ແລ້ວກະບັນດານິຕິກຳທີ່ເຮົາມີເນາະ ຕໍ່ກັບການອະນຸຍາດໃຫ້ເຮືອບິນມາລົງໃນຊ່ວງໂຄວິດ ແລ້ວກະກ່ອນໂຄວິດ. ແຕ່ວ່າຍັງມີ ອັນນ່າ ນິຕິກຳໂຕໜຶ່ງເນາະ ທີ່ທາງພະແນກຫັ້ນໄດ້ ອັນນ່າ ໄດ້ເຮັດເນາະ ອອກໄປໃນຊ່ວງທ້າຍປີກາຍນີ້ ມັນຈະເປັນຄ້າຍໆກັບເອກະສານແນະນຳເນາະ ຈະເປັນ guidance ໃຫ້ແກ່ກອງຈະລາຈອນອາກາດເນາະ ເພື່ອທີ່ຈະປະຕິບັດໃນຊ່ວງໂຄວິດນັ້ນເນາະ. ເຊິ່ງໂຕ guidance ດັ່ງກ່າວຫັ້ນເນາະ ກະໄດ້ຖືກຜັນຂະຫຍາຍມາຈາກ ອັນນ່າ ຂໍ້ແນະນຳຂອງສາກົນຫັ້ນເນາະ ວ່າຈະເປັນ ອັນນ່າ ອົງການຈັດຕັ້ງຄຸ້ມຄອງສາຍການບິນສາກົນ IATA ຫັ້ນເນາະ ເຮົາກະໄດ້ຜັນຂະຫຍາຍມາຈາກໂຕນັ້ນ. ເຊິ່ງວ່າເນື້ອໃນໂຕເອກະສານນັ້ນເນາະ ຫຼັກໆຫັ້ນຈະແມ່ນເລື່ອງ ອັນນ່າ social distance ເນາະ ສຳລັບນັກບັນຊາຈະລາຈອນທາງອາກາດຫັ້ນ ໃຫ້ເພິ່ນ ອັນນ່າ ປະຕິບັດໂຕຈັ່ງໃດເນາະ ເພື່ອປ້ອງກັນໂຄວິດ. ຕົວຢ່າງວ່າຢູ່ໃນສູນບັນຊາບິນຜ່ານເນາະ ເພິ່ນຈະຕ້ອງມີການ ອັນນ່າ ນັ່ງບັນຊາເນາະ ເພິ່ນຈະມີການຈັດໄລຍະຫ່າງແນວໃດ ຈະຕ້ອງໃສ່ໜ້າກາກເນາະ ແລ້ວກະຈະຕ້ອງມີ ອັນນ່າ ການຮັກສາອະນາໄມເນາະ ລ້າງມືລ້າງຕີນຈັ່ງໃດແດ່ເນາະ ແມ່ນເຮົາຈະໄດ້ເວົ້າກ່ຽວກັບໂຕນັ້ນເນາະນະ. ແລ້ວກະໃນ guidance ໂຕນັ້ນເນາະ ມັນຈະເວົ້າເຖິງເລື່ອງການຮັກສາເນາະ ເຂົາເອີ້ນຮັກສາ ອັນນ່າ ໃຫ້ຕົນເອງຍັງສາມາດບັນຊາ ອັນ ເຮືອບິນໄດ້ຢູ່ເນາະ. ຄືຕາມຫຼັກການແລ້ວເນາະ ນັກບັນຊາຫັ້ນໃນທຸກໆ ອັນນ່າ ຊ່ວງເວລາທີ່ກຳນົດໄດ້ເນາະ ແມ່ນເພິ່ນຈະຕ້ອງໄດ້ເຂົ້າ simulator ຫັ້ນຄືນເນາະ ແລ້ວກະໄດ້ມາຮຽນຄືນ ເພື່ອກ່ອນທີ່ເພິ່ນຈະຂໍອອກໃບອະນຸຍາດປະຕິບັດໜ້າທີ່ຫັ້ນເນາະ. ເພິ່ນຈະຄ້າຍໆຄືເວລາເຮົາຈະບັນຊາເຮືອບິນເນາະ ເຮົາຈະຕ້ອງມີໃບອະນຸຍາດປະຕິບັດໜ້າທີ່ເນາະ. ແລ້ວຖ້າຫາກມີໂຄວິດແນວນີ້ເນາະ ມັນກໍຈະເປັນບັນຫາໜຶ່ງທີ່ວ່າ ອັນນ່າ ນັກບັນຊາເຮົາຈະບໍ່ສາມາດເຂົ້າຫ້ອງ simulator ໄດ້ເນາະ. ອັນນັ້ນເປັນອັນທີໜຶ່ງ. ອັນທີສອງແມ່ນບັນຫາເລື່ອງບິນກວດສອບເຄື່ອງເນາະ ເປັນເຂົາເອີ້ນວ່າ flight check ຫັ້ນເນາະ. ເຊິ່ງທີ່ຜ່ານມາເນາະ ບິນ flight check ແມ່ນເຮົາຈະໄດ້ຈ້າງ ອັນນ່າ ບໍລິສັດເນາະ ຫຼືວ່າຜູ້ຊ່ຽວຊານຈາກຕ່າງປະເທດມາບິນໃຫ້. ການບິນ flight check ກໍຄືການໃຫ້ເຮືອບິນເນາະ ມາບິນທົດລອງບັນດາເຄື່ອງ ອັນນ່າ ຊ່ວຍຕ່າງໆ ຍົກຕົວຢ່າງເຣດາ ຫຼືວ່າເຄື່ອງຊ່ວຍລົງເດີ່ນຫັ້ນເນາະ ເຊິ່ງມັນຈະມີການຄິດໄລ່ໃນແຕ່ລະໄລຍະທີ່ກຳນົດໄວ້ເນາະ. ຄັນຊັ້ນແລ້ວເມື່ອເກີດມີໂຄວິດຈັ່ງຊີ້ເນາະ ເຮົາກໍບໍ່ສາມາດເນາະ ທີ່ຈະມາບິນ flight check ນີ້ໄດ້ເນາະ ເພື່ອວັດແທກ ຫຼືວ່າເພື່ອຄຳນວນເນາະ ອັນນ່າ ບັນດາຄວາມພ້ອມເນາະ ຄວາມພ້ອມຂອງເຄື່ອງຕ່າງໆຫັ້ນເນາະ. ແລ້ວກະອີກອັນສຸດທ້າຍເນາະ ທີ່ເວົ້າຢູ່ໃນ ອັນນ່າ ໂຕ guidance ຫັ້ນແມ່ນເວົ້າເລື່ອງໂຕ recovery ຫຼັງຈາກທີ່ໂຄວິດກັບສູ່ສະພາບປົກກະຕິເນາະ ຄືບັນດາເຄື່ອງຊ່ວຍຫຍັງຕ່າງໆເນາະ ເມື່ອເກີດມີໂຄວິດຈັ່ງຊີ້ເນາະ ມັນກະບໍ່ໄດ້ໃຊ້ໃຫ້ ອັນນ່າ ສົມສັກກະຍະພາບຂອງມັນເນາະ. ຕົວຢ່າງວ່າ ຄືແຕ່ກີ້ ຄືອ້າຍສຸຂົມທອງເພິ່ນເວົ້າເນາະ ຖ້ຽວບິນກໍຫຼາຍພັນເນາະ ຕໍ່ມື້ ແຕ່ດຽວນີ້ມັນກໍເຫຼືອແຕ່ມື້ລະເທົ່າໃດເນາະ ເດືອນລະເທົ່າໃດ. ຄັນຊັ້ນແລ້ວ ອຸປະກອນທີ່ເຮົາມີຢູ່ກໍບໍ່ໄດ້ໃຊ້ຢ່າງເຕັມທີ່ເນາະ. ແລ້ວຄືນັກບັນຊາເຮົາເອງເນາະ ແຕ່ກີ້ເຄີຍບັນຊາເຮືອບິນຜ່ານນ່ານຟ້າເນາະ ຕໍ່ມື້ເລີຍເນາະ 24 ຊົ່ວໂມງຫັ້ນ 1,000 ກວ່າຖ້ຽວເນາະ ສຳລັບບິນຜ່ານຊື່ໆ. ປັດຈຸບັນກໍເຫຼືອບໍ່ກີ່ສິບຖ້ຽວ ບໍ່ກີ່ຮ້ອຍຖ້ຽວເນາະ. ຄັນຊັ້ນຫຼັງຈາກໂຄວິດໄປຫັ້ນເນາະ ເຮົາຈະຕ້ອງໄດ້ເບິ່ງຄືນຫັ້ນແມ່ນເລື່ອງເຄື່ອງເນາະ ວ່າມັນຈະກັບມາໃຊ້ງານໄດ້ປົກກະຕິຄືເກົ່າບໍ່ເນາະ ຢອດນ້ຳມູກນ້ຳມັນບໍ່ກະຫຼອກກະແລັດເນາະ ຈັ່ງຊັ້ນໄປເນາະ. ແລະ ນັກບັນຊາເຮົາເນາະ ທີ່ເຄີຍບັນຊາເຮືອບິນຈຳນວນຫຼາຍ ແລ້ວບັນຊາເຮືອບິນໜ້ອຍເນາະ ຫຼັງຈາກໂຄວິດໄປແລ້ວເນາະ ແລ້ວເຮືອບິນເພີ່ມຂຶ້ນໂຕນີ້ເນາະ ນັກບັນຊາເຮົາກໍຈະຕ້ອງໄດ້ ອັນນ່າ ເຂົາເອີ້ນວ່າໄດ້ໄປຮຽນຄືນ ແລ້ວກະເຂົ້າຫ້ອງ simulator ຄືນເນາະ ເພື່ອໃຫ້ພ້ອມທີ່ຈະຮັບກັບ ອັນນ່າ ເຮືອບິນທີ່ຈະເພີ່ມຂຶ້ນໃນເມື່ອໂຄວິດຈົບລົງເນາະ. ໂຕນັ້ນຈະເປັນຄ່າວໆເນາະ ນະ ກ່ຽວກັບໂຕທີ່ນັກຖາມ ເນາະ. ມີຄຳຖາມໜຶ່ງທີ່ມີຄົນ inbox ເຂົ້າມາ ດຽວລົບກວນໃຫ້ທະນົງເດດລອງຕອບດູເນາະ ກໍຄືເພິ່ນສົນໃຈວ່າເພິ່ນຢາກນຳໃຊ້ໂດຣນເນາະ ເພິ່ນຕ້ອງໄດ້ລົງທະບຽນ ແລ້ວກະມີເອກະສານກະກຽມອີ່ຫຍັງແດ່ບໍ່ ກ່ຽວກັບ ເພາະວ່າປົກກະຕິນີ້ເຮົາມີໂດຣນເນາະ ເຮົາຕ້ອງໄດ້ລົງທະບຽນຢູ່ກັບກົມການບິນເນາະ. ຢາກໃຫ້ລອງອະທິບາຍຕື່ມກ່ຽວກັບໂຕນີ້ໃຫ້ເພິ່ນຜູ້ຟັງເນາະ. ຂອບໃຈນະ ກໍຖືວ່າເປັນຄຳຖາມທີ່ບໍ່ຄາດຄິດເນາະ ບໍ່ໄດ້ລົມກັນມາກ່ອນ ແຕ່ວ່າຕໍ່ກັບ ບັນຫາເລື່ອງໂດຣນເນາະ ຄັນຖ້າວ່າເຮົາຢາກຂຶ້ນທະບຽນຫັ້ນເນາະ ມັນຈະກ່ຽວພັນຢູ່ກັບສອງກະຊວງເນາະ ຄືກະຊວງໂຍທາເຮົານີ້ແມ່ນເຮົາຈະເວົ້າເຖິງເລື່ອງການຄຸ້ມຄອງເຕັກນິກຂອງກະໂຕເຄື່ອງເນາະ ແລ້ວກະການຄຸ້ມຄອງເຂດບິນເນາະ ແລ້ວກະມີການຄຸ້ມຄອງຄື້ນຄວາມຖີ່ຫັ້ນ ຄືສະຫຼຸບຫຍໍ້ໆ ຄືແມ່ນຈະຕ້ອງໄດ້ໄປຂໍອະນຸຍາດນຳໃຊ້ຄື້ນຄວາມຖີ່ຈາກກົມຄື້ນຄວາມຖີ່ກ່ອນເນາະ. ຫຼັງຈາກທີ່ໄດ້ອະນຸຍາດຈາກກົມຄື້ນຄວາມຖີ່ແລ້ວເນາະ ເຮົາຈະມີຟອມໃຫ້ເນາະ ປະກອບຟອມນັ້ນມາ. ຖ້າຫາກວ່າເປັນໂດຣນທີ່ນ້ຳໜັກບໍ່ເກີນ 1 ກິໂລກຣາມເນາະ ຈະບໍ່ໄດ້ຂຶ້ນທະບຽນ. ຖ້າຫາກວ່າເປັນໂດຣນທີ່ນ້ຳໜັກ 1 ກິໂລກຣາມຂຶ້ນໄປເນາະ ແມ່ນຈະໄດ້ຂຶ້ນທະບຽນ ແລ້ວກໍຂໍອະນຸຍາດເຂດບິນ ເຊິ່ງວ່າເຮົາຈະມີຟອມໃຫ້ເນາະ ຫຼືວ່າທີຫຼັງເນາະ ຈະສົ່ງໃຫ້ມານະກໍໄດ້ລະ ສົ່ງໃຫ້ເພິ່ນຕໍ່ເນາະ ໃຫ້ເພິ່ນປະກອບຕາມຟອມນັ້ນມາ. ເຊິ່ງວ່າເອກະສານທີ່ຈະປະກອບກະບໍ່ມີຫຍັງຫຼາຍເນາະ ຖ້າຂຶ້ນທະບຽນກໍຈະມີພວກເປັນເອກະສານທີ່ມາຈາກໂຮງງານຜະລິດເນາະ ເປັນຫຼັກ ແລະ ຢູ່ໃນຟອມເຮົາກໍຈະມີຂໍ້ມູນເນາະ ທີ່ກ່ຽວກັບໂຕໂດຣນເນາະ ແລ້ວກໍມີເອກະສານຢັ້ງຢືນຕົວຕົນ ເຊັ່ນວ່າ ຄືຄົນລາວກໍອາດຈະເປັນບັດປະຈຳໂຕເນາະ ປຶ້ມສຳມະໂນຄົວ ຖ້າຫາກແມ່ນຕ່າງປະເທດກໍອາດຈະເປັນພາສປອດເນາະ ຈັ່ງຊີ້ເປັນຕົ້ນເນາະ. ກໍບໍ່ມີເອກະສານຫຍັງຫຍຸ້ງຍາກຫຼາຍ ແຕ່ວ່າເວລາເຮົາເຫັນຟອມໜ້າຈະເຂົ້າໃຈເລີຍນະ ເພາະວ່າຢູ່ໃນຟອມມັນກໍບໍ່ມີຂໍ້ມູນຫຍັງຫຼາຍ ກໍຈະເປັນຈຸດປະສົງຂອງການບິນຫັ້ນເປັນຫຼັກເນາະ ແລ້ວກໍຂອບເຂດພື້ນທີ່ເນາະ ຄວາມສູງເນາະ ແລ້ວກະອື່ນໆເນາະ ທີ່ກ່ຽວຂ້ອງ ທີ່ວ່າຈະຕ້ອງໄດ້ກອກຢູ່ໃນໂຕເອກະສານຫັ້ນເນາະ ແລ້ວກະມາຍື່ນໃຫ້ກົມການບິນ ແລ້ວກະເຮົາກະຈະພິຈາລະນາອອກຕາມຂັ້ນຕອນຫັ້ນ. ກໍເປັນຂໍ້ມູນໜຶ່ງເນາະ ສຳລັບຜູ້ໃດທີ່ສົນໃຈເນາະ ຢາກລົງທະບຽນກ່ຽວກັບໂດຣນເນາະ. ສຳລັບຜູ້ທີ່ເຂົ້າຮ່ວມຮັບຟັງເນາະ ຜູ້ໃດຫາກມີຄຳຖາມສາມາດຍົກມືຂຶ້ນມາໄດ້ເດີ ວ່າຕ້ອງການຢາກຖາມກ່ຽວກັບຫຍັງ ສາມາດສອບຖາມເຂົ້າມາໄດ້ເດີ. ສາມາດກົດປຸ່ມທີ່ມີຮູບມືທາງກ້ອງເນາະ ຄັນຜູ້ໃດຢາກສອບຖາມ ຫຼືວ່າມີຫຍັງຄາໃຈ ຫຼືວ່າຄັນຜູ້ໃດບໍ່ທັນມີເທື່ອຕອນນີ້ ກໍສາມາດອິນບັອກເຂົ້າໄປຖາມເພິ່ນສ່ວນຕົວໄດ້ເນາະ. ເຈົ້າ ສະບາຍດີທຸກຄົນທີ່ເຂົ້າມາຮັບຟັງເນາະ. ທັງໝົດນີ້ພວກເຮົາກໍໄດ້ຂໍ້ມູນ ຖືວ່າພວກເຮົາໄດ້ຂໍ້ມູນທີ່ຄົບຖ້ວນເນາະ ກ່ຽວກັບບົດສົນທະນາຄັ້ງທຳອິດ ໃນຫົວຂໍ້ສະພາບການບິນໃນລາວ ກ່ຽວພັນເຖິງການທ່ອງທ່ຽວໃນປັດຈຸບັນເນາະ ເຊິ່ງພວກເຮົາໄດ້ຮັບກຽດຈາກທັງສາມທ່ານເນາະ ກໍຄືທ່ານອ້າຍສຸຄົນທອງ ວໍລະເພັດ ຫົວໜ້າພະແນກຂົນສົ່ງທາງອາກາດເນາະ, ທ່ານ ເຈສັນ ໂຣແລນ ບັນຍາທິການວາລະສານຈຳປາເມືອງລາວ ຜູ້ຊ່ຽວຊານພະແນກການທ່ອງທ່ຽວໃນລາວເນາະ ແລ້ວກະທ່ານ ທະນົງເດດ ອະລິສັກ ຮອງຫົວໜ້າພະແນກມາດຕະຖານຈະລາຈອນທາງອາກາດເນາະ. ເຊິ່ງຮູ້ສຶກວ່າມື້ນີ້ພວກເຮົາກໍໄດ້ຄວາມຮູ້ ແລ້ວກະຂໍ້ມູນແລກປ່ຽນນຳກັນເນາະ. ອັນນີ້ເປັນຄັ້ງທຳອິດແດ່ ຄັນຖ້າວ່າການດຳເນີນງານ ການດຳເນີນລາຍການຂອງໂຄສົກຈຳເປັນເນາະ ຄັນວ່າຫາກມີຫຍັງຂໍ້ຂາດຕົກບົກຜ່ອງກັນ ແຕ່ວ່າຂໍອະໄພມາ ນະ ຄັ້ງນີ້ເນາະ ວ່າເທື່ອໜ້າເຮົາອາດຈະມີໂທປິກໃໝ່ໆ ມາຮ່ວມສົນທະນານຳກັນອີກເນາະ ລະເນາະ. ຈ້ອຍນີ້ເພິ່ນມີຂໍ້ຄຳຄິດຄຳເຫັນ ມີຄຳຖາມຫຍັງສາມາດຖາມຂຶ້ນໄດ້ເດີ. ໂດຍ ສະບາຍດີໝົດທຸກຄົນ. ຕອນນີ້ແມ່ນກຳລັງຂັບລົດຢູ່ນະ ແຕ່ໄວ້ອັນນັ້ນ ຈຶ່ງຊິມາບອກນ້ອງເຢັນເດີ ກໍເລີຍຊິຟັງກ່ອນ. ຍິນດີທີ່ໄດ້ຮູ້ຈັກທຸກຄົນນະ ຂໍແນະນຳກ່ອນ ຂ້າພະເຈົ້າຊື່ ເສີ່ວຫຼົງເນາະ ຫຼືວ່າຊື່ກອນກໍໄດ້. ຕອນນີ້ແມ່ນຢູ່ນະຄອນຫຼວງເນຍ ຕອນໂຄວິດກໍບໍ່ໄດ້ກັບຈີນ ກໍເລີຍຢູ່ນີ້ເຕີມມາ ຜ່ານມາກໍເຄີຍເຮັດວຽກກ່ຽວກັບບໍລິການການບິນຊີ້ນະ ກໍມີຫຼາຍຢ່າງທີ່ວ່າໜ້າສົນໃຈ ແຕ່ວ່າເນື່ອງຈາກຊ່ວງນີ້ວິກິດໂຄວິດ ກໍເລີຍວ່າບໍ່ໄດ້ມີຫຍັງໃດທີ່ແບບວ່າອັບເດດກ່ຽວກັບເລື່ອງລາວຕ່າງໆ. ສະນັ້ນ ຕອນນີ້ຂ້າພະເຈົ້າຊິຂໍເຂົ້າຟັງກັບບັນດາທ່ານເດີ ເປັນຈັ່ງໃດກໍຈຶ່ງຊິບອກນ້ອງເອງຕໍ່ໄປ. ສະບາຍດີອາລິດເນາະ ອາລິດມີຄຳຄິດຄຳເຫັນຫຍັງບໍ່ອາລິດ? ອາລິດຍັງສົງໄສຄາຈັດງານຢູ່ທີ່ນະຄອນຫຼວງພະບາງເນາະ ເປັນງານໂລກບ້ານເນາະ ທີ່ເປັນຄວບຮວມເອົາເລື່ອງການທ່ອງທ່ຽວ ເລື່ອງໂຮງແຮມເນາະ ທີ່ເພິ່ນເປັນປະຈຳ ເພິ່ນອາດຈະບໍ່ສະດວກເນາະ. ບໍ່ຮູ້ວ່າທຸກໆຄົນມີຄຳຖາມບໍ່ ສາມາດຕອບສວນ ຫຼືວ່າຫາຄຳຕອບນຳກັນໄດ້ເດີ. ສຳລັບມານະນີ້ ໂດຍສະເພາະຢູ່ໃນເພຈແອໂຣລາວເນາະ ເຫັນມານະເຫັນແນວໂນ້ມຂອງການປະຊຸມທາງອາກາດເປັນຮູບການໃດ ລອງຕີລາຄາຊ່ວຍກັນ. ເຈົ້າ ໂອ້ ເປັນຄຳຖາມທີ່ເປັນໂດຍສ່ວນຕົວແລ້ວເປັນໃນຂໍ້ຄິດປັດຈຸບັນນີ້ວ່າແນວໂນ້ມເນາະ ກໍຄືທ່ວງທ່າຂອງການຂະຫຍາຍຕົວທາງດ້ານເສດຖະກິດເນາະ. ໃນການຂະຫຍາຍຕົວທາງດ້ານເສດຖະກິດນີ້ ພວກເຮົາຜັດມາປະສົບຜົນກະທົບໃນເລື່ອງພະຍາດໂຕນີ້ເນາະ ເຊິ່ງວ່າບໍ່ມີທ່ວງທ່າທີ່ວ່າຊິເຊົາເທື່ອຫັ້ນແຫຼະ ແຕ່ວ່າກໍໄປໜ້າເນາະ ກໍຊິວ່າກໍເປັນຫຍ້ານ້ຳໃຈຢູ່ທີ່ພວກເຮົາຈຶ່ງແບບຊິສາມາດປະເມີນໄດ້ ຫຼືວ່າເບິ່ງໃນໄລຍະການໄກເນາະ. ແຕ່ທັງນັ້ນທັງນີ້ເນາະ ມັນກະເປັນໂອກາດໜຶ່ງສຳລັບພາຍໃນຂອງພວກເຮົາ ທີ່ພວກເຮົາຕ້ອງໄດ້ຊ່ອຍກັນໃນເລື່ອງຂອງການທ່ອງທ່ຽວພາຍໃນ ແລ້ວກະຫັນມາໃຊ້ຜະລິດຕະພັນຂອງພາຍໃນເນາະ ກໍຄືທາງລັດຖະບານເພິ່ນກໍມີໂຄງການລາວທ່ຽວລາວ ລາວໃຊ້ຂອງລາວເນາະ ປະມານນີ້ ລາວຊ່ອຍລາວເນາະ. ກໍຖືວ່າເປັນໂຄງການດີ ແລ້ວກະພວກເຮົາຫຼາຍຄົນກໍມີຄວາມຕື່ນໂຕໃນເລື່ອງນີ້ເນາະ ໂດຍສະເພາະຂ້າພະເຈົ້າເອງເນາະ ກໍພະຍາຍາມທີ່ສຸດໃນເລື່ອງຂອງການນຳໃຊ້ຜະລິດຕະພັນຂອງລາວທີ່ພວກເຮົາສາມາດຜະລິດໄດ້ເນາະ ກໍເປັນຂອງຂວັນບໍ່ ປີໃໝ່ ພວກເຮົາກໍຊື້ທີ່ເປັນຜະລິດຕະພັນລາວ 100% ເຈົ້າ. ແຕ່ໃນຄວາມຄິດສ່ວນຕົວກໍຄິດວ່າ ຄົນລາວເຮົານີ້ແຫຼະກໍຕື່ນໂຕຫຼາຍ ແລ້ວກໍຫັນມາໃຊ້ຜະລິດຕະພັນຂອງພວກເຮົາເນາະ ກໍເປັນອັນໜຶ່ງທີ່ທຸກຄົນຕ້ອງໄດ້ຊ່ອຍກັນຫັ້ນແຫຼະ ເພາະວ່າໃນຍາມນີ້ກໍບໍ່ວ່າໄພເງິນເຟີ້ ຫຼືວ່າເສດຖະກິດເນາະ ພວກເຮົາກໍຕ້ອງໄດ້ຊ່ອຍກັນປະຄັບປະຄອງໃຫ້ປະເທດເຮົາໃຫ້ເດີນໜ້າເນາະ. ຂອບໃຈຫຼາຍໆຄຳຖາມ. ມື້ນີ້ຮູ້ສຶກແມ່ນການບິນລາວເນາະ ເຮັດໂປຣໂມຊັນ ອັນນ່າ ຮູ້ສຶກວ່າເປັນລັກສະນະເປັນ flash sale ບໍນະ ຮູ້ສຶກວ່າຂາຍເປັນ voucher ໂຕນີ້ກໍໄດ້ຮັບຄວາມສົນໃຈຫຼາຍເລີຍ ເພາະວ່າທາງອັນນ່າ ພະແນກຂົນສົ່ງທາງການ ໂດຍສະເພາະເລື່ອງເສດຖະກິດແນ່ ກໍມີຄຳຖາມໂທມາຫຼາຍວ່າຊິຊື້ໄດ້ຈັ່ງໃດຫຍັງເນາະ ກໍທີ່ຈິງກໍເປັນສິ່ງໃໝ່ໆ ພໍດີກໍໂທຖາມທາງການບິນລາວ ຮູ້ສຶກວ່າເພິ່ນຈັດບູດຢູ່ອັນນ່າ ວຽງຈັນເຊັນເຕີບໍ ແລ້ວກະອັນນີ້ ແຕ່ວ່າຄັນວ່າອັນນ່າ ໄດ້ໄປເກັບກຳຂ່າວ ກໍອາດຈະເປັນອັນນ່າ ກະບອກສຽງໜຶ່ງເນາະ ໃນການບູສເຊລໂຕນີ້ນະ ກໍຄິດວ່ານອກຈາກການບິນລາວແທ້ ກໍຊິແມ່ນລາວສະກາຍເວ ກໍໜ້າຈະດຳເນີນການເຮັດອັນຊ່ວງນີ້ຄືກັນ ເພາະວ່າກໍໜ້າຈະແມ່ນທາງ domestic ອັນນ່າ travelers ເນາະ ທີ່ວ່າໝາຍເຖິງວ່າຜູ້ເດີນທາງພາຍໃນນີ້ນະ ທີ່ວ່າຈະສາມາດຊ່ວຍສູ້ໄດ້ນະ. ດຽວຂໍຖາມທະນົງເດດເນາະ ກ່ຽວກັບຮູ້ສຶກແນວໃດກ່ຽວກັບເລື່ອງການທ່ອງທ່ຽວໃນລາວປັດຈຸບັນນີ້ ໃນການບໍລິການໄຟລ້ພາຍໃນປະເທດເນາະ ຮູ້ສຶກຈັ່ງໃດວ່າ ມີແນວໂນ້ມຈັ່ງໃດທີ່ວ່າທຸກຄົນຫັນມາໃຊ້ ຫັນມາທ່ຽວອັນນ່າ ປະເທດນຳກັນພາຍໃນຊ່ວງນີ້ເນາະ? ທະນົງເດດ. ຍັງຢູ່ນະ ຍັງຢູ່. ຂອບໃຈນະ. ອັນນ່າ ຄຳຖາມໂຕຖາມນີ້ ເຮົາກະຊິຕອບໂດຍການເລົ່າເລື່ອງເອົາເນາະ ເພາະວ່າອັນນີ້ເປັນປະສົບການໜຶ່ງເນາະ ທີ່ວ່າໄດ້ຮັບຈາກ ອັນນ່າ ໂປຣໂມຊັນຂອງສາຍການບິນ ການບິນລາວຫັ້ນເນາະ ເຊິ່ງວ່າເພິ່ນເຮັດໂປຣໂມຊັນຮ່ວມກັບ ອັນນ່າ ໂຮງແຮມເນາະ ຢູ່ຫຼວງພະບາງ ຄັນຈື່ບໍ່ຜິດແມ່ນໂຮງແຮມຄລີນິກດາລາເນາະ ທີ່ເພິ່ນເຮັດໂປຣໂມຊັນຮ່ວມກັນ ຄືເປັນຄ້າຍໆຄືປີ້ຍົນບວກທີ່ພັກຈັ່ງຊີ້ເນາະ. ລະ ອັນນ່າ ພໍດີຖືກຊ່ວງເຮົາ ອັນນ່າ ແຕ່ງງານໃໝ່ໆຫັ້ນເນາະ ລະກະເຮົາກັບ ອັນນ່າ ພັນລະຍາຫັ້ນກະພາກັນໄປເນາະ ຂຶ້ນຖ້ຽວບິນໂຕທີ່ຊື້ຫັ້ນຈະເປັນປີ້ໂປຣໂມຊັນ ບໍ່ແນ່ໃຈວ່າເທົ່າໃດ ປະມານລ້ານປາຍແຫຼະເນາະ ແຕ່ຈະມີປີ້ເນາະ ໄປກັບ ປີ້ເຮືອບິນໄປກັບ ລະກະບວກທີ່ພັກໃຫ້ ອັນນ່າ ບໍ່ແນ່ໃຈ 2 ຄືນບໍ່ເນາະ 3 ວັນ 2 ຄືນຢ່າງເงี้ຍເນາະ. ພວກເຮົາກະພາກັນໄປທ່ຽວເນາະ ໄປທ່ຽວກະ ການບໍລິການເທິງເຮືອບິນກະປົກກະຕິເນາະ ຄືເກົ່າ ຄືຖ້ຽວບິນທຳມະດາເນາະ ແຕ່ວ່າການທີ່ເຮັດຈັ່ງຊັ້ນກະຄືນະເວົ້າວ່າມັນເປັນການຊ່ວຍສົ່ງເສີມການທ່ອງທ່ຽວໃນລາວເນາະ ຄືເຮົາໄປກະຄ່ອນຂ້າງປະທັບໃຈ ເພາະວ່າມັນຮູ້ສຶກວ່າຖືກຫັ້ນແຫຼະເນາະ ອັນປະທັບໃຈຫັ້ນແຫຼະ ຄື ແຕ່ສະເພາະປີ້ເຮືອບິນລ້າໆກະປະມານຊິຮອດຢຽບລ້ານ ຫຼືວ່າລ້ານແລ້ວເນາະ ແລ້ວບວກທີ່ພັກກະ ທີ່ພັກຄລີນິກດາລາກະເປັນໂຮງແຮມທີ່ດີເລີຍເນາະ ທີ່ເຮົາໄດ້ໄປພັກກະມີສະລອຍນ້ຳເນາະ ມີອາຫານເຊົ້າໃຫ້ເນາະ ໂຮງແຮມກະສະອາດເນາະ ແລ້ວກະເປັນ ຫຼາຍຄົນໄປຣີວິວກະວ່າເປັນໂຮງແຮມທີ່ດີເນາະ ແລ້ວກະສິ່ງອຳນວຍຄວາມສະດວກຄົບໝົດ ເປັນ 5 ດາວພຸ້ນແຫຼະ ຄັນຊິເວົ້າເນາະ ແລ້ວກະໃກ້ໆຕົວເມືອງເນາະ ເຮົາກະໄປກັບພັນລະຍາກະຮູ້ສຶກວ່າປະທັບໃຈ ເພາະວ່າກະເປັນການທ່ອງທ່ຽວທີ່ວ່າຄັ້ງແລກເນາະ ທີ່ວ່າຫຼັງຈາກແຕ່ງງານ ແລ້ວກະເດີນທາງດ້ວຍເຮືອບິນເນາະ ໄປຮອດເຮົາກະໄປເຊົ່າລົດຈອກລົດຈັກຫຍັງ ເຮົາກະໄປຂີ່ເລາະເນາະ ຂາກັບກະກັບດ້ວຍເຮືອບິນຄືເກົ່າເນາະ ເປັນແພັກເກັດທີ່ວ່າ ອັນນ່າ ໄປກັບເລີຍ ແລ້ວກະມີທີ່ພັກເລີຍເນາະ ກະຖືວ່າໜ້າປະທັບໃຈຢູ່ນະ ຄັນວ່າມີຈັ່ງຊັ້ນຕະຫຼອດເນາະ. ແຕ່ວ່າສິ່ງໜຶ່ງທີ່ເຮົາຢາກຖິ້ມທ້າຍແມ່ນ ເຮົາຮູ້ສຶກວ່າຄ່າຄອງຊີບມັນສູງເນາະ ເຮົາລືມໄປເນາະ ເຮົາໄປ ເຮົາໄດ້ໄປຫຼວງພະບາງເນາະ ຄ່າຄອງຊີບມັນສູງ ຄືເຮົາກະຮູ້ສຶກຢູ່ວ່າມັນໜ້າຈະແພງເນາະ ຄືວ່າເຮົາໄປຫຼວງພະບາງ ມັນເປັນບ່ອນທີ່ວ່າຕ່າງປະເທດໄປຫຼາຍເນາະ ແລ້ວກະມີຕ່າງປະເທດຢູ່ຫຼາຍເນາະ ແຕ່ສົມມຸດວ່າຄືລາວທ່ຽວລາວຈັ່ງຊີ້ ຄົນລາວໄປນຳກັນ ສົມມຸດວ່າຂາຍໃຫ້ຕ່າງປະເທດເນາະ ອັນນ່າ 10 ພັນຊີ້ເນາະ ຂາຍຄົນລາວກະ 8 ພັນຊະເນາະ ສົມມຸດວ່າເຮົາໄປຫຼິ້ນເດ້ເນາະ ຄົນລາວເຮົາກະຊິໄປຊາດເອົາຄືຕ່າງປະເທດກະບໍ່ໄດ້ ອັນນີ້ຈັກຊິໄປຈັ່ງໃດເນາະ ໂຕຄຶດຈັ່ງໃດນະ ອັນນີ້ຄືຕົວຢ່າງສາຍການບິນກັບໂຮງແຮມຫຼຸດລາຄາໃຫ້ແລ້ວເນາະ ບາດນີ້ແມ່ຄ້າເດ້ບໍ່ຫຼຸດລາຄາໃຫ້ເຮົາ ໄດ້ວ່າເຮົາໄປທ່ຽວ ເຮົາຄົນລາວ ອັນນ່າ ເບຍກະຂາຍຕ່າງປະເທດກະແກ້ວເທົ່ານີ້ເນາະ ຂາຍຄົນລາວກະຖືກລົງໜ້ອຍໜຶ່ງບໍຊີ້ນະ ເພື່ອສົ່ງເສີມ ອັນນີ້ແມ່ນສິ່ງໜຶ່ງທີ່ເຮົາຢາກ ອັນນ່າ ຕັ້ງເບິ່ງວ່າ ບໍ່ຮູ້ວ່າຜູ້ອື່ນເນາະ ຄືອ້າຍສຸກຂອງທອງຄຶດຈັ່ງໃດ ສົມມຸດວ່າປີ້ເຮືອບິນຖືກເນາະ ໂຮງແຮມກະຖືກ ບັດໄປລະອັນອື່ນພັດແພງ ຕົວຢ່າງວ່າໄປລ່ອງເຮືອບໍ ໄປອີ່ຫຍັງຕ່າງໆເນາະ ອາດຈະຄິດໃຫ້ຄົນລາວເຮົາຖືກລົງແດ່ຈັກໜ້ອຍເນາະ ນີ້ເປັນຕົ້ນ. ແມ່ນ ໂຕນີ້ເຫັນດີນຳກັບສັງເດດເນາະ ໂດຍສະເພາະແມ່ນວ່າ ໂຕການທ່ອງທ່ຽວຂອງລາວນີ້ມີບັນຫາຈຸດໜຶ່ງກໍຄື ຕົ້ນທຶນແພງ ຂໍໂທດ ໝາຍເຖິງວ່າຕົ້ນທຶນຂອງການທ່ອງທ່ຽວແຫຼະ ໝາຍເຖິງບໍ່ແມ່ນຕົ້ນທຶນຂອງສິ່ງທີ່ເຮົາໄປນຳໄປສຸມໃຊ້ເນາະ. ເປັນຫຍັງຄືວ່າຊັ້ນ ເພາະວ່າທີ່ຈິງຫັ້ນ ເວົ້າເຖິງຕ່າງປະເທດກັບເວົ້າເຖິງຄົນລາວຊະເນາະ ສະເພາະຕ່າງປະເທດຫັ້ນແມ່ນວ່າ ໄດ້ເວົ້າເນາະ ທຸກຄົນໄດ້ມີໂອກາດໄດ້ໄປສຳຜັດ ຫຼືວ່າໄປພັກແຮມຢູ່ທີ່ໂຮງແຮມລະດັບ 4 ດາວ ຫຼືວ່າຫ້າດາວ ບໍ່ວ່າໃຜເນາະ ຂ້າພະເຈົ້າເອງເຊັ່ນກັນ ກໍໄດ້ມີໂອກາດໄດ້ໄປສຳຜັດ ເພາະວ່າໄປຫັ້ນເຮົາຢາກຮູ້ກ່ຽວກັບເລື່ອງການບໍລິການຂອງແຕ່ລະໂຮງແຮມຫັ້ນເນາະ ວ່າຄັນຢູ່ລາວນີ້ໄດ້ບຸກຄະລາກອນຫັ້ນ ເຂົາເຈົ້າຊິສາມາດປັບໂຕ ແລ້ວກະສາມາດເປັນ ເວົ້າງ່າຍ ເປັນຕົວແທນຂອງໂຮງແຮມ ເປັນແຄນໂຮງແຮມຕົວນັ້ນຫັ້ນໄດ້ດີຂະໜາດໃດ. ອັນນີ້ກະເປັນອັນໜຶ່ງທີ່ເຮົາຢາກຮູ້ເນາະວ່າເຂົາເຈົ້າ ກະພາຍຫຼັງທີ່ສຳຜັດຕົວເອງ ກະໄດ້ໄປສຳຜັດຢູ່ໂຊຟິເທວຫຼວງພະບາງ ກະຮູ້ສຶກວ່າບໍລິການໄດ້ປະທັບໃຈຫຼາຍ ແລ້ວກະຍອມຮັບໃນເລື່ອງການບໍລິການແທ້ໆ ກະເນາະ ຫຼັກໆນີ້ກະປະມານນັ້ນ. ສ່ຽວຫຼົງ ບໍ່ຮູ້ວ່າຕອນນີ້ວ່າງແລ້ວບໍ່ ຫຼືວ່າຂັບລົດຢູ່? ຕອນນີ້ຍັງຂັບລົດຢູ່ເດີ ແຕ່ກໍຍັງຟັງຢູ່. ກະບໍ່ເປັນຫຍັງເນາະ ມີແຕ່ວ່າພວກເຮົາຈະເປີດວົງສົນທະນາໃນຫົວຂໍ້ໃໝ່ໃນໄວໆນີ້ເນາະ ກໍຄື ກະກ່ອນອື່ນກະ ເຈົ້າ ມີຄົນເຂົ້າມາຟັງຜູ້ໜຶ່ງ ເຈົ້າ ກ່ອນອື່ນກະຢາກຂໍຂອບໃຈເນາະ ເພາະວ່າກະຮູ້ສຶກດີໃຈຫຼາຍທີ່ວ່າ ອ້າຍສຸກ ກົງທອງເນາະ ທີ່ເພິ່ນເປັນຫົວໜ້າພະແນກຂົນສົ່ງທາງອາກາດນີ້ ລະອ້າຍເຈສັນ ໂຣແລນເນາະ ບັນນາທິການວາລະສານການເມືອງລາວ ລະທ່ານ ທະນົງເດດ ອະລິສັກ ຮອງຫົວໜ້າພະແນກມາດຕະຖານຈະລາຈອນທາງອາກາດນີ້ ເຂົ້າຮ່ວມສົນທະນາໃນວົງສົນທະນາຫ້ອງນີ້ເນາະ ກະຖືວ່າເປັນຕົ້ນແບບ ແລ້ວກະເປັນການລິເລີ່ມທີ່ດີທີ່ພວກເຮົາມາສົນທະນາກັນ ແລກປ່ຽນກັນເນາະ ເຖິງວ່າຈະເປັນກຸ່ມນ້ອຍ ແຕ່ວ່າຫວັງວ່າໃນອະນາຄົດ ຄັນຖ້າວ່າຖ້າທຸກຄົນສາມາດເຂົ້າຮ່ວມໃນແພລດຟອມໂຕນີ້ໄດ້ເນາະ ກໍຄື Clubhouse ນີ້ເຂົ້າເນາະ ກໍຄືໃນປັດຈຸບັນນີ້ຍັງເຂົ້າລະບົບ Android ບໍ່ໄດ້ເນາະ ກໍເປັນຕາໜ້າເສຍດາຍຢູ່ ແຕ່ກໍຄິດວ່າທາງແອັບເພິ່ນຊິພະຍາຍາມປັບປຸງໃຫ້ທຸກຄົນສາມາດເຂົ້າໄດ້ງ່າຍໆເນາະ ກະເຂົ້າໂຕນີ້ເຮົາກໍຕ້ອງໄດ້ຖ່າຍອິນໄວ້ເນາະ ຫຼາຍໆຄົນ ກະຖືວ່າອາດຈະເປັນຂໍ້ຫຍຸ້ງຍາກ ຂໍ້ຈຳກັດຂອງຫຼາຍໆຄົນທີ່ບໍ່ໄດ້ໃຊ້ iPhone ເນາະ. ເຈົ້າ ມີໃຜປະກອບຄຳຄິດຄຳເຫັນບໍ່ເນາະ? ເພາະວ່າເຮົາດຳເນີນລາຍການມາເປັນຊົ່ວໂມງໜຶ່ງແລ້ວ ເຮົາກະຮູ້ສຶກວ່າຢ້ານທຸກຄົນອາດຈະແບບມີພາລະກິດສ່ວນໂຕເນາະ ຫຼືວ່າອາດຈະມາລົມກັນໃນຄັ້ງໜ້າເນາະ. ຜູ້ຊື່ຄຣິສຕີບໍ່ແມ່ນອັນໃຫ້ກຽດຊິຂໍເວົ້າບໍ່? ບໍ່ເຫັນລາວລໍຖ້າຢູ່. ສະບາຍດີຄຣິສຕີເຈົ້າ ມີຫຍັງຢາກສອບຖາມກ່ຽວກັບເລື່ອງການທ່ອງທ່ຽວ ແລະກະການບິນຢູ່ໃນລາວບໍ່? ສາມາດກົດຍົກມືທາງລຸ່ມເນາະ ມັນຈະມີຮູບມືຢູ່ຫັ້ນ ສາມາດກົດປຸ່ມໂຕນັ້ນໄດ້ ແລ້ວກະສາມາດເຂົ້າຮ່ວມວົງສົນທະນາໄດ້. ຄຣິສຕີນີ້ Christine, as I have heard that probably you are the one that who invited me into the Clubhouse and our group. Ah, she's a foreigner, right? I think she's Lao. And Christine, do you have something to share with us? ຄິດວ່າເພິ່ນອາດຈະບໍ່ທັນສະດວກບໍ່ເນາະ ແຕ່ ຫຼືວ່າອາດຈະເປັນຄົນຈີນບໍ່? ລອງເວົ້າຈີນເບິ່ງກໍໄດ້ ສ່ຽວຫຼົງລອງເວົ້າໄປລະ. ໂອເຄ ສັນຍານບໍ່ຄ່ອຍນັ້ນປານໃດເນາະ ກະຢາກຂໍຂອບໃຈທຸກຄົນເນາະ ສ່ຽວຫຼົງ ມີແຕ່ວ່າເທື່ອໜ້າເຮົາຈະເປີດໂທປິກໃໝ່ເນາະ ມີແຕ່ລົບກວນແຊໃຫ້ພວກເຮົາຕື່ມເນາະ ລະຂ້າພະເຈົ້າກໍຂໍຂອບໃຈເນາະ ເປັນພິເສດ ກໍຄືທ່ານ ສຸກ ກົງທອງ ວໍລະເພັດ ຫົວໜ້າພະແນກຂົນສົ່ງທາງອາກາດ, ທ່ານ ເຈສັນ ໂຣແລນ ບັນນາທິການວາລະສານດຳປາເມືອງລາວເນາະ, ທ່ານ ທະນົງເດດ ອະລິສັກ ຫົວໜ້າພະແນກມາດຕະຖານຈະລາຈອນທາງອາກາດນີ້ ໃຫ້ກຽດບັນຍາຍ ແລ້ວກະໃຫ້ຂໍ້ມູນທີ່ເປັນປະໂຫຍດແກ່ທຸກຄົນທີ່ມາຮັບຟັງ ແລ້ວກະອອກໄປເມື່ອກີ້ນີ້ເນາະ. ກະຖືວ່າພວກເຮົາໄດ້ຮັບຂໍ້ມູນທີ່ດີຫຼາຍ ແລ້ວກະເປັນແບບຢ່າງວົງສົນທະນາທາງການບິນຄັ້ງທຳອິດເນາະ. ຫວັງຢ່າງຍິ່ງວ່າຄັ້ງໜ້າເນາະ ພວກເຮົາຈະເຊີນເຂົ້າມາສຳພາດໃນເລື່ອງຂອງໂທປິກຕ່າງໆ ແລ້ວກະພັດທະນາກ່ຽວກັບການແລກປ່ຽນ ຫ້ອງແລກປ່ຽນໂຕນີ້ໃຫ້ຄຶກຄື້ນຂຶ້ນກວ່າເກົ່າເນາະ. ກະຂໍຂອບໃຈເນາະ ຂໍຂອບໃຈທຸກໆຄົນ. ໂດຍ. ຂໍຂອບໃຈສຳລັບຜູ້ທີ່ຕິດຕາມທາງເພຈເນາະ PK2 Channel ແລ້ວກະເຮົາຈະເອົາວິດີໂອລົງຢູ່ໃນ YouTube ນຳເນາະ ເພື່ອໃຫ້ເປັນການແບ່ງປັນເນາະ ຄວາມຮູ້ຂໍ້ມູນເນາະ ໄປເພື່ອໄດ້ເບິ່ງຍ້ອນຫຼັງຄືນເນາະ. ຢ່າລືມຕິດຕາມເນາະ ກົດໄລ ກົດ Subscribe ຢູ່ຊ່ອງ YouTube ແດ່ເນາະ ແລ້ວຂ້າງໜ້າເຮົາຍັງຊິມີເນາະ ໃນທິດໜ້າເຮົາຍັງຊິມີຫົວຂໍ້ອື່ນເນາະ ທີ່ເຮົາຈະສົນທະນາ ແລະ ເຮົາຈະແຈ້ງລົງຕື່ມຢູ່ໃນ Facebook ເນາະ. ຂໍຂອບໃຈ.